The Forest Cafe ມີຄ່າເຂົ້າຄົນລະ 50 ບາດ, ແຕ່ວ່າ 50 ບາດນັ້ນເອົາໄປແລກຊື້ເຄື່ອງດື່ມຢູ່ໃນໄດ້ເດີ້. ເຂົ້າມາແລ້ວເຮົາກໍຈະມາຊື້ປີ້ເຂົ້າກັນ, ແຕ່ວ່າສຳລັບຜູ້ທີ່ມັກຖ່າຍຮູບຈະຕ້ອງຈັດອໍເດີບທາງໜ້າແບບນີ້ເນາະ ເພາະວ່າວິວມັນສວຍແຮງ, ສວຍຕັ້ງແຕ່ຕອນເຂົ້າມາເລີຍ. ເຮົາກໍມາເລືອກຊື້ເຄື່ອງດື່ມກັນ. ໜຶ່ງປີ້ເຂົ້າກໍເລືອກຊື້ໄດ້ໜຶ່ງເຄື່ອງດື່ມເນາະ, ເຮົາກໍຈະເລືອກເປັນໂຄໂຄນັດມັດຈະ ປະມານນີ້ ແລ້ວກໍມານັ່ງຊົມວິວຖ່າຍຮູບກັນ ແລ້ວເຮົາກໍເລີ່ມເລາະກັນ. ມານີ້ແມ່ນມາຕອນປະມານ 4 ໂມງແລງເນາະ, ບັນຍາກາດຄົນກໍຈະບໍ່ຫຼາຍປານໃດ ແລ້ວກະພໍດີແສງກຳລັງສວຍຖ່າຍຮູບ. ບັນຍາກາດໂດຍລອບເນາະ ກໍຈະຮົ່ມລື່ນ ມີຕົ້ນໄມ້ຫຼາຍໆແບບນີ້ ແລ້ວກະມີນ້ຳຕົກນ້ອຍໆ ເພື່ອບໍ່ໃຫ້ອາກາດຮ້ອນແບບນີ້ເລີຍ. ເຂົ້າມາເຮົາກໍຈະມາເຈີນາງເອກ ແລ້ວກະອອກມາກໍຊິມີນາງເອກອີກຄົນໜຶ່ງເນາະ ຜູ້ທີ່ຮ່ວມທຣິບໄປກັບເຮົາໃນມື້ນີ້. ເຮົາກໍເລາະມາເລາະມາເລາະໄປກະເລື້ອຍໆ ແຕ່ລະບ່ອນ ເຮົາກໍຈະໄປຫານາບົວບາດນີ້ນະ, ແຕ່ວ່າລະຫວ່າງທາງກໍມີສະໜາມເດັກຫຼິ້ນແບບນີ້ເດີ້ ສຳລັບຜູ້ໃດທີ່ພາລູກໆຫຼານໆເດັກນ້ອຍມາ. ມີອ້າຍບ່າວຄົນໜຶ່ງ ເພິ່ນກໍມາລັດທາງເຮົາແລ້ວ ເນື່ອງຈາກວ່າຜູ້ຍິງເນາະ ກໍຊິເລາະຖ່າຍຮູບຫຼາຍໜ້ອຍໜຶ່ງ ແວະຖ່າຍຮູບເລື້ອຍໆ. ເພິ່ນກໍພາເຮົາຍ່າງໄປ. ກ່ອນຈະເຂົ້າໄປນາບົວແທ້ ເຮົາກໍມາແວະຖ່າຍຮູບກັບນາບົວແດງກ່ອນ. ອັນນີ້ກໍຈະເປັນບັນຍາກາດ ຄົນກໍບໍ່ໄດ້ຫຼາຍປານໃດເນາະ ເພາະວ່າມັນກໍເປັນຕອນແລງໆແລ້ວ ຄົນກໍຊິເລີ່ມເມືອແລ້ວ. ເຮົາມານີ້ແມ່ນວັນອາທິດແດ່ເດ້. ບັນຍາກາດພໍດີ ແສງກຳລັງສວຍເລີຍແຫຼະ. ຍ່າງຫຼາຍເຫື່ອກໍແຕກສະ. ອັນນີ້ສວຍເດ້ ສວຍຈິງໆ ກໍຖ່າຍຮູບຈົນເມື່ອຍພຸ້ນແຫຼະ. ຖ່າຍແບບ ໂອເຄ ຖ່າຍເອົາທຸກມຸມ ຢ່າໃຫ້ພາດຈັກມຸມເລີຍ. ແຕ່ວ່າດອກບົວເຂົາເຈົ້ານີ້ງາມອີ່ຫຼີ. ເມື່ອຍແລ້ວກໍມານັ່ງແບບນີ້ກ່ອນ ເອົາແຮງ. ນາງເຈີ້ຍຢາກໄດ້ດອກບົວຈ້າ. ຜູ້ໃດຊິມາເກັບດອກບົວໃຫ້ນາງເຈີ້ຍແດ່? ອັນນີ້ແມ່ນໝາກອີ່ຫຍັງ? ບໍ່ຮູ້ຈັກເລີຍ. ແລ້ວສະພາບຂອງຄົນທີ່ຖ່າຍຮູບເມື່ອຍກໍຈະປະມານນີ້ ແລ້ວກໍປະມານນີ້.